ບໍ່ມີໄຂ່ບໍ່? ບໍ່ມີ ແຕ່ປາກົດໄປເອົາກ່ອນ. ໂອ້ ຫຼາຍຢູ່ໃດ໋ ເອືອບເກືອເລີຍ. ແກງປາກົດໃສ່ມົດສົ້ມ ປ້າ ກະເພາະປາ ເອີ້ນວ່າກະເພາະບໍ່ ຫຼືເອີ້ນຈັ່ງໃດນີ້? ຖ້າເອີ້ນຜິດກະຂໍອະໄພພີ່ນ້ອງ. ແຊບເດ້ ຫຍ້ຳກຸບໆໆໆ ປາເຄິງ ປາກົດຈະມີກະເພາະແບບໃຫຍ່ ແລ້ວກະແຂງໆໜ້ອຍໜຶ່ງ. ສະບາຍດີພີ່ນ້ອງ ຕອນນີ້ກະກຽມແລ້ວເດ້ ກຽມເຄື່ອງກຽມຂອງ ປ່ຽນເຄື່ອງປ່ຽນຂອງ ແລ້ວກະຊິໄປລັດເຊົາ. ມື້ນີ້ໄປທາງໃໝ່ ໄປທາງໃໝ່ເລື້ອຍໆ ມານບໍ່ມານກະໄປຕິດຕາມຮັບຊົມພ້ອມກັນ. ໂອ້ ໄປທາງພຸ້ນ ປາຍພູພຸ້ນແຫຼະ. ຕອນນີ້ເລີ່ມແຈ້ງແລ້ວ ສຽງໄກ່ຂັນແຊວໆຢູ່ແຕ່ເຊົ້າ. ນ້ຳໝອກເຕັມໜາຄັກເລີຍມື້ນີ້ ນິ່ງອາກາດ. ເດ້ ຄອກຕື່ນແລ້ວ ຄອກຕື່ນແລ້ວ. ສອງມື້ສາມມື້ຫາກະໄດ້ຍິນສຽງກະຮອກ. ຄືສວຍແຮງອີ່ຫຼີ. ກະຮອກມາຮອດບ່ອນ ຍິງສາມບາດ ບໍ່ເອົາລູກຂຶ້ນ ເອົາແຕ່ລົມ. ອາໂກຍ ພີ່ນ້ອງເອີຍ ຈໍ່ໆໂລດນີ້ ໄລຍະ 10 ແມັດ. ຄິດແນວໃດຍິງຄືບໍ່ຖືກມື້ນີ້. ມາເບິ່ງປົດໂມ່ໄວ້. ເບິດຄຳຊິເວົ້າ. ຕໍ່ກັນ. ເປັນຕາຢ້ານມັນຕົກໄຂ່ນົກສອງໜ່ວຍ. ເຫັນແມ່ມັນບິນໄປ ນົກດຳໆ ນົກໜຶ່ງ. ເພາະວ່າກວ່າຊິແບັດວິດນີ້ນະ. ມີແຕ່ສຽງໄກ່ຂັນທົ່ວຢູ່. ເມື່ອວານນີ້ເຮົາໄປພູໂຕນີ້ແຫຼະ ພັງເບື້ອງນັ້ນ. ມື້ນີ້ເບິ່ງຊິມາພັງເບື້ອງນີ້. ຮຽບຮ້ອຍແລ້ວນະ ກໍນີ້ມັນຢູ່ຂ້າງນີ້ລູກ ຂຶ້ນມາຢູ່ປາຍພຸ້ນ ມັນເຫັນບໍ່ຮຽງ ຕີນມັນກັບປືນຢູ່ນີ້ນະ ມັນແລ່ນມາ ຄິດວ່າເປັນໝູ່ມັນ. ມັນເດີນ ມັນກຳລັງກິນໄມ້ຫີນ ດົກອີ່ຫຼີຢູ່ເທິງນະ. ໝາກໄຮເຕັມຕົ້ນ ແຕ່ບໍ່ເຫັນຫຍັງເຂົ້າ ໜ້າຈະບໍ່ທັນສຸກນະ ແຕ່ວ່າເຫັນເຫຼືອງໆ ສ່ຳກັບມື້ວານນີ້ແຫຼະ ໝາກໄຮໃຫຍ່ຄືກັນເລີຍ. ຫວ່າງນີ້ບໍ່ວ່າເປັນຂາແດງ ຫຼື ລີງ ຫຼືວ່າຄອກໝໍ ເຫັນມັນກະໂດດຕົ້ນໄມ້. ແຖວນີ້ລີງຫຼາຍເດ້ ລີງກັບຂາແດງ. ບໍ່ທັນສຸກ ສ່ຳມື້ວານນີ້ເລີຍ. ມີແນວກັດກິນຢູ່ເດ້. ມີແນວກິນຢູ່ ແຕ່ກິນບໍ່ຫຼາຍ. ປາດ ດົກຄັກເລີຍ. ຍັງບໍ່ເຫັນຫຍັງເຂົ້າ ຫຼົ່ນຢູ່ສອງສາມໝາກ ບໍ່ທັນສຸກ. ສຽງຟານ. ນຳສຽງນົກກະໂດກຈົນເມື່ອຍລະ ໄປທາງໃດກະເຈີແຕ່ກົກໄຮ ແຕ່ບໍ່ມີໝາກ ເບິດແລ້ວ ມີແຕ່ສອງກົກຕາມທາງຫັ້ນນະ ໝາກໄຮຫີນກັບໝາກໄຮໃຫຍ່. ໝາກໄຮຫີນກຳລັງສຸກຢູ່ ແຕ່ເຂົ້າແຕ່ຮອກຕົວດຽວ ສ່ວນໝາກໄຮໃຫຍ່ແມ່ນບໍ່ທັນສຸກ. ໄດ້ນົກກະໂດກ ນົກກະໂດກຕົວກາງຕົວໜຶ່ງ. ສຽງນົກລະທົ່ວເລີຍ ໄປກະບໍ່ເຈີໝາກໄຮສຸກ. ສຽງຄອກໝໍຮ້ອງຫວ່າງນີ້ແຫຼະ ແຖວກົກໄຮນີ້ ເມື່ອຍແນມຫາບໍ່ເຫັນຈັກຢູ່ຫາໃດ. ມັນຮ້ອງຫຼາຍບາດແລ້ວແຕ່ມື້ເຊົ້ານີ້ນະ ບໍ່ຮູ້ວ່າມັນຢູ່ໂກນຫຼືຢູ່ຮັງ. ຕອນຢູ່ຫ້ວຍກະໄດ້ຍິນຮ້ອງຫວ່າງນີ້ ຂຶ້ນມາກະໄດ້ຍິນອີກ ຮ້ອງຫຼາຍບາດ. ກົກໄຮຫຼາຍກົກອີ່ຫຼີຕົວນີ້ ນີ້ນະ ນີ້ ນີ້ກໍແມ່ນກົກໝາກໄຮຄືກັນນີ້. ນົກເປົາ ນົກເປົາ ໂອ້ ນົກເປົາເກັບໝາກໄຮນີ້. ນົກເປົາສອງໂຕ. ຂຶ້ນໄປເບິ່ງຢູ່ ສຽງນົກສະໜັ່ນ. ສຽງນົກຮ້ອງຫຼາຍອີ່ຫຼີຫວ່າງນີ້ ແຕ່ວ່າບຸກຍາກອີ່ຫຼີ ມີແຕ່ໄມ້ກະສັກນີ້ ບຸກໄປຍາກ. ແຕ່ກົກໄຮຫຼາຍອີ່ຫຼີນີ້ ນີ້ ນີ້ ກົກໄຮຕົວນີ້ຫຼາຍແຮງອີ່ຫຼີ ສຸດເລີຍ. ນີ້ກໍແມ່ນ ກົກນີ້ແຫຼະ ນົກເປົາອອກສອງໂຕກີ້ນີ້. ເຈີໄຮຫີນອີກກົກໜຶ່ງນີ້ ສົມພໍສຽງນົກແຊໆ ແຕ່ມື້ເຊົ້ານີ້ ກິນໝາກໄຮຫີນ. ຕອນນີ້ບໍ່ເຫັນ ໜ້າຈະບິນອອກແລ້ວ ບໍ່ເຫັນມັນເຂົ້າ. ຕອນນີ້ບໍ່ຮຽງລົງຈາກໜ້າຜາໄດ້ແລ້ວ. ໜ້າຜາກໍຄືນີ້ແຫຼະນີ້ ກີ້ນີ້ຢູ່ພຸ້ນ ເບິ່ງ ສູງເລີຍ ສູງນະ ປະມານ 30 ຫຼື 40 ແມັດນີ້ ຄວາມສູງ. ບໍ່ຮຽງກໍເລາະລົງນີ້ ລົງຕຳເຄືອໄມ້ຫວ່າງນີ້ ລົງຕຳເຄືອໄມ້ເລີຍ ແຕ່ບໍ່ໄດ້ຖ່າຍ ຖ່າຍຍາກ. ຂາດຊິບໍ່ໄດ້ທຸກຄົນເອີຍ ນີ້ນະ ກົກໝາກເດື່ອນີ້ ໝາກມັນເລັມມາກິນ ອອກໝໍນັ້ນນະ. ບໍ່ຮູ້ວ່າມັນໄຕ່ແນວໃດ ມັນຕົກສອງເທື່ອ ຕົກໃສ່ດິນນະ ບໍ່ເຫັນຄືບອກຕົ້ນໄມ້ຕົກ. ທີ່ຈິງມັນກະໂດດ ແລ້ວກະໂດດຜິດ ຕົກໃສ່ດິນປຸບ ຂຶ້ນອີກ ແລ້ວກະຕົກອີກປຸບ ບໍ່ເຫັນຄິດວ່າຫຍັງໃໝ່. ເບິ່ງດູ ມັນແລ່ນຂຶ້ນ ພຸ້ນ ຕອນນີ້ກາຍຄືນ້ຳຕົກແລ້ວ. ມັນແລ່ນເລີຍ ແລ້ວຈັກມັນຂຶ້ນ ແລ້ວມັນແລ່ນໄປເລີຍນະ. ບໍ່ໄດ້ຍິງ ບໍ່ໄດ້ຫຍັງມັນເດ້ ມັນຕົກໃສ່ດິນສອງເທື່ອ. ໂຕບັກໃຫຍ່ເລີຍ ກໍຮອກໝໍນີ້ ໝາກເດື່ອນີ້ ກົກໝາກເດື່ອນີ້ ມັນຍັງເລັມໝາກເລັກໆນ້ອຍໆ. ໂອ້ ເສຍດາຍເດ. ຢູ່ຫວ່າງນີ້ນີ້ ມັນຄ່ອຍໆຂຶ້ນ ແຕ່ວ່າມັນຂຶ້ນເບື້ອງນັ້ນບໍ່ເຫັນ ແລ້ວກໍໄປຕາມພຸ້ນເລີຍ ກະໂດດໄປພຸ້ນ. ໂອ້ ໂຕນີ້ກາຍນ້ຳຕົກໄປພຸ້ນເລີຍ ບໍ່ນຳມັນແຫຼະ. ຄັນຢາກຍິງ ຍິງທົ່ວທີບນະ ໄດ້ຍິງຢູ່ ແຕ່ວ່າຢ້ານບໍ່ຕາຍນະ ໄວ້ເຈີມື້ໜ້າກ່ອນ. ກິນໝາກເດື່ອນີ້ສົມພໍແລ້ວ. ບໍ່ຮູ້ວ່າມັນຢູ່ງ່າໝາກເດື່ອ ຫຼືມັນຢູ່ໃສ ບໍ່ຮຽງຍ່າງມາແຕ່ເທິງ. ຕົກໃສ່ບັກນີ້ ພໍແຮງເດ້ ຕົກມາແຕ່ເທິງພຸ້ນ ຕົກໃສ່ສອງເທື່ອ ຕົກຮອດດິນຂ້າງໃນ. ບໍ່ຮຽງກຳລັງຊິຍ່າງກາຍ ຍ່າງຮອດນີ້ເລີຍ. ໂອ້ຍ ເສຍດາຍເດ. ນີ້ກໍອີກກົກໜຶ່ງນີ້ ອັນນີ້ຍັງຫຼາຍຢູ່ນີ້ ຍັງໄດ້ຢູ່ປະມານສອງສາມມືນີ້. ໂອ້ ມື້ນັ້ນບໍ່ຮຽງຂຶ້ນມາບໍ່ຮອດຊ້ຳ. ມາດັກຢູ່ພີ້ໄດ້ຍິງທັງກະຮອກ ໄດ້ຍິງທັງກະຮອກໝໍພຸ້ນແຫຼະ. ໂອ້ຍ ມື້ກັບຈັ່ງເຫັນ. ກິນເຊົ້າໂລດ. ໂອ້ຍ ຂີ້ຊ່ວຍອີ່ຫຼີ. ມັນກິນສະເບິດຕົວນີ້ນະ. ຍັງຫຼາຍຢູ່. ອຸດສ່າປົດເກີບປົດຫຍັງແທ້ແນ່ນີ້ ກໍບໍ່ໄດ້ ຍອມເລີຍ ໄກ່ລັກແຮງອີ່ຫຼີ ມັນບໍ່ໄດ້ຢູ່ຕາມຫ້ວຍ. ໂອ້ຍ ຍ່ອງໄປ ມັນກໍຢູ່ຕາມແຄມ ສຸດທ້າຍມັນກໍເຫັນກ່ອນອີກແລ້ວ. ບໍ່ໄດ້ຍິງ ໄກ່ເບິ່ງຫຼາຍໆ ກໍບໍ່ໄດ້ຍິງຈັກໂຕມື້ນີ້. ມື້ນີ້ແດດແຕ່ເຊົ້າເລີຍ ແດດແຕ່ເຊົ້າ ແລ້ວກໍອາກາດນິ່ງແຕ່ເຊົ້າ. ມື້ວານນີ້ອາກາດປ່ຽນປະມານຕອນສວຍໆ 10 ໂມງພຸ້ນແຫຼະ ແລ້ວກໍ 4 ໂມງເລີ່ມມີລົມ ຈົນຮອດ 11 ໂມງກາງຄືນ. ມື້ນີ້ຕ່າງ ສຸດທ້າຍກໍໄດ້ແຕ່ບັ້ງເຂົ້າຫຼາມ. ໂອ້ຍ ເມື່ອຍເດ້. ຕອນນີ້ບ່າວພາງເຮັດໃຫ້ກິນ ມາຮອບນີ້ກໍຕ້ອງຂອບໃຈບ່າວພາງເດີ. ສະບາຍດີພໍ່ແມ່ພີ່ນ້ອງ. ຂອບໃຈບ່າວພາງຫຼາຍໆ ພາກັນຫາຢູ່ຫາກິນ ເຮັດກິນໃຫ້ກິນແຕ່ລະມື້ນະ. ບໍ່ຮຽງເຮັດນ້ອຍສຸດ ມີແຕ່ເພິ່ນແຫຼະເຮັດ. ເປັນຈັ່ງໃດ ປາມື້ນີ້ໄດ້ຫຼາຍຢູ່ບໍ່? ກໍບໍ່ຢາກໝານປານໃດ ແຕ່ກໍພໍໄດ້ກິນຢູ່. ນີ້ບໍ່? ມີບໍ່ປາໃຫຍ່ ປາໂມງ 10 ໂມງ 5 ກໍຖືກຢູ່ບໍ່? ຖືກແຕ່ປາກົດ ໄປເອົາກ່ອນ. ໂອ້ ຫຼາຍຢູ່ໃດ໋. ເອືອບເກືອເລີຍ. ໂອເຄ ໂອ້ ຂອບໃຈບ່າວພາງຫຼາຍໆ ເພິ່ນຮູ້ຄວາມຄືຫຍັງ. ເອືອບເກືອຮຽບຮ້ອຍແລ້ວ ເພິ່ນຊິແກງປາກົດຕົ້ມໃສ່ມົດແດງ. ແກງປາກົດໃສ່ມົດແດງ ຕົ້ມປາກົດໃສ່ມົດແດງ ອັນດຽວກັນ. ໂອ້ ອາກາດນິ່ງຄັກເລີຍມື້ນີ້ ຮ້ອນແຕ່ເຊົ້າ. ມື້ວານນີ້ຕອນເຊົ້າຍັງວູໆຢູ່ພັດລົມນີ້. ອັນເຮົາມາເບິ່ງໃບພັດນີ້ນະ ເຂົາປ່ຽນໄດ້ແບບ 360 ອົງສາ ປ່ຽນທາງໃດກໍໄດ້ ແລ້ວແຕ່ທິດທາງຂອງລົມ. ບາງເທື່ອເພິ່ນກະ ອັນມາພີ້ເບິດ ບາງເທື່ອກະລົງໃຕ້ເບິດ ບາງເທື່ອກະມາພີ້ ຄືດຽວນີ້ ຕອນນີ້ປິ່ນໜ້າມາພີ້ ບາງເທື່ອກະປິ່ນໜ້າໄປພຸ້ນ ແລ້ວແຕ່ນະ ໝູນໄດ້ຕະຫຼອດ. ປາແຫ້ງເຮົາກະແຫ້ງຄັກແລ້ວ. ໂອ້ ປາກົດໂຕໃຫຍ່ອີ່ຫຼີ ໄຊໂລນີ້ ຖືກມອງຫຍັງ? ມອງ 5 ມອງ 5 ເຊັນ. ບໍ່ແມ່ນມອງ 5 ມອງ 10 ເຊັນນະບໍ່? ມອງ 5. ມອງ 10 ເຊັນ. ອໍ ຖືກແຕ່ຫົວມັນເນາະ. ໃຫຍ່ຄັກອີ່ຫຼີ ໄຊໂລເດ້ພີ່ນ້ອງ. ນີ້ຖືກງຽງມັນເອງນັ້ນ. ໂອ້ ປາກົດຍັງອອກວັງຢູ່ ບໍ່ທັນເຂົ້າຝັ່ງຢູ່ປາກົດ. ນ້ຳຂຶ້ນ ແຕ່ວ່າປາຍັງບໍ່ທັນອອກ ບໍ່ທັນເຂົ້າວັງ ອັນນັ້ນເຂົ້າຝັ່ງ ມັນຍັງຢູ່ແຖວວັງຢູ່ ມັນເລີຍບໍ່ຄ່ອຍຖືກມອງ. ສາເຫດກໍຄືລົມນີ້ແຫຼະ. ບ່າວພາງເຮັດສູ່ກິນ. ໂອ້ ພັກຜ່ອນກ່ອນ ເມື່ອຍອີ່ຫຼີ. ເລາະໄປເຖິງນ້ຳຕົກກັບບັກໄກ. ບໍ່ມີໄຂ່ບໍ່? ບໍ່ມີ. ສາມຕອນເນາະ. ເອົາແຕ່ນ້ຳມັນອອກ ສາຍມັນປະຫັ້ນແຫຼະ ເອົາແຕ່ສາຍມັນ ນ້ຳມັນມັນອອກ. ແກງປາກົດໃສ່ມົດສົ້ມ ປາດ ເປັນອັນນັ້ນມາເລີຍເນາະ. ເປັນສະລ່ອງມາແລ້ວ ເຂົາຈະເອີ້ນວ່າປີ້ງ ແມ່ເປງ ແມ່ເປງ ເປັນແມ່ເປງມາແລ້ວນີ້. ມາເດີພີ່ນ້ອງ ມາ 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 ມາກິນແກງປາກົດນຳກັນ. ໂອ້ ຜືນທອງ ບ່າວພາງເຮັດກິນຕັ້ງແຊບອີ່ຫຼີ. ແກງປາກົດນີ້ໃສ່ມົດສົ້ມ ໃສ່ໜໍ່ໄມ້ສົ້ມນີ້ ແຊບສຸດ. ວ່າຊິກິນມາເຟຍກັບຮອງໝໍກໍບໍ່ໄດ້ກິນຊ້ຳ. ແຊບ. ບໍ່ໄດ້ມາຂວັນ. ຈັກຜົວຂ້ອຍກິນຫຍັງ ຄືມີມາປານນີ້. ຢ້ານຜູ້ສາວບໍ່ພາກເລີຍຖາມ ພາກໄປໃສ? ໄປປ່າກັບອ້າຍຮຽງ. ປາມັນຈານນີ້ອະລິງບໍ່? ເລີຍຕຣັງແອມໃນແອມ ອາລົມມັນ. ມັນກໍຫາຍເຕັມ ຊອຍຈຸອາການ ຊອຍຈຳ ມັນກໍຫາຍ ຈຸມຈ້ະ. ຕາມຖ້ວຍຕະກາດພຸ້ນນີ້ ຖ້ວຍຕະເບີໂລກ ໂລກ ໂລກ ໂລກ. ກະເພາະປາ ເອີ້ນວ່າກະເພາະບໍ່ ຫຼືເອີ້ນຈັ່ງໃດນີ້? ຖ້າເອີ້ນຜິດກະຂໍອະໄພພີ່ນ້ອງ. ແຊບເດ້ ຫຍ້ຳກຸບໆໆໆ ປາເຄິງ ປາກົດຈະມີກະເພາະແບບໃຫຍ່ ແລ້ວກະແຂງໆໜ້ອຍໜຶ່ງ. ແຊບອີ່ຫຼີ. ກັບບ້ານກ່ອນພີ່ນ້ອງເອີຍ ກັບເມືອເຄຍວຽກເຄຍງານຢູ່ບ້ານ ກະຄືເມືອກົນມັນຊ່ອຍພໍ່ເຖົ້າແມ່ເຖົ້າ. ປົກກະຕິເລີ່ມກົນມື້ນີ້ນະ ມື້ວັນສຸກ ມື້ວັນເສົາ ວັນອາທິດປະມານນີ້ ແຕ່ມື້ນີ້ບໍ່ຮຽງໜ້າຈະບໍ່ທັນແລ້ວ ຄັນຊິລົງໄປກະຕອນແລງ ເພາະວ່າວຽກຢູ່ພຸ້ນກະ ຊ່ວງນີ້ແມ່ນສາວມອນຍັງຢູ່ພຸ້ນ ກະເລີຍລົງໄປຊ່ອຍທຸກຢ່າງຫັ້ນແຫຼະ ມີວຽກຫຍັງກະໄປຊ່ອຍເບິດເລີຍ. ຖ້າລາວຂຶ້ນມາພີ້ ເຮົາກະເຮັດວຽກເຮົາປົກກະຕິ ກະບໍ່ຄ່ອຍໄດ້ລົງໄປຊ່ອຍປານໃດ ແຕ່ຊ່ວງນີ້ກະຊ່ອຍກ່ອນ. ອີກຢ່າງກະຢູ່ພຸ້ນບໍ່ມີຄົນແດ່ນະ ຢູ່ພີ້ກະບໍ່ມີຄືກັນຫັ້ນແຫຼະ ແຕ່ວ່າຢູ່ພີ້ນັ້ນຍັງອີກ ກົນມັນຍັງສ່ວນໜຶ່ງ ແລ້ວກະຕັດຫຍ້າສວນ ບາດນີ້ເລີ່ມປູກມັນປູກຫຍັງຕໍ່ ແບບນີ້ແຫຼະ. ເວລາວ່າງເຮົາກະເຂົ້າປ່າ ແລ້ວກະເຮົາກະເຮັດວຽກຮົ້ວວຽກສວນ ວຽກໄຮ່ວຽກສວນຢູ່ເຮືອນ ເຮັດທຸກຢ່າງຫັ້ນແຫຼະພີ່ນ້ອງເອີຍ. ຊຸມື້ນີ້ວິກິດອີ່ຫຍັງກະແພງ ຄັນວ່າເຮົາໃຊ້ທາງດຽວມັນກະບໍ່ລອດ ແຕ່ຂະໜາດເຮັດຫຼາຍຢ່າງມັນກະແທບຈະບໍ່ຢາກລອດພຸ້ນແຫຼະ ເບິດເດືອນເບິດເງິນ ໃຄແຕ່ບໍ່ເປັນໜີ້ເປັນສິນຫັ້ນນະ. ເອົ້າ ພີ່ນ້ອງເອີຍ ໃຄບໍ່ເວົ້າຫຼາຍຢ່າງ ເຄື່ອງຂອງຕອນນີ້ໄປຮອດເຮືອແລ້ວ ແລ້ວກະເກັບເຄື່ອງແລ້ວກະລົງຕໍ່ບາດນີ້. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າໄປຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.